ເບິ່ງເດ້ ເອົາ ອົບ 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 ໂອ້ ເພາະວ່າວຽກເຮົາມັນຢູ່ໃນເຮືອນ. ໂດຍ. ໃຊ່ ເຮົາຕ້ອງເອົາໄມ້ລອງຂຶ້ນໜ້ອຍ. ຮະ ຮະ ເອີ ເຮັດເລີຍ ເຮັດເລີຍ. ຮະ ເຮັດເລີຍ. ລາວຂໍຟືນ. ອໍ ຂໍຟືນ. ເອົາ ເອົາ ເອົາໂລດ. ເອົາໂລດ. ເອີ ເອົາຈັກອັນ? ເຮັດ ເຮັດ. ໃຫ້ລາວອີກບໍ່ ນ້ອງສອນ? ເອົາ ໃຫ້ຍຸ ມີຍຸໂລດ ມີຍຸໂລດ. ເອີ ຕອກໄມ້ນີ້. ນີ້ ໄມ້ທີ່ອ້າຍ ນີ້ ເອີ ຢ້ຽມ. ອໍ ເພິດອັນນີ້ ນີ້. ເອົາມືອອກກ່ອນ. ອຶບ ຮ້ອນ ຮ້ອນ ເອົາ ເອົານີ້ ພໍດີແລ້ວບາດ ສອງອັນນະ ຄ້ຳຈຶກໂລດ. ຮ້ອນຂະໜາດ ພີ່ນ້ອງເນາະ. ເອົາ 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 ອໍ ໂຕ ຄວັນ ພີ່ນ້ອງເນາະ ຫາຍໃຈກໍບໍ່ຢາກອອກ. ເອົ້າເນາະ ຕັດພາບມາມື້ນີ້ເນາະ ບັນຍາກາດກະສີຊາຍໆແດ່ໜ້ອຍໜຶ່ງເນາະ ກະເລີຍເຊົ້າມາແລ້ວແຫຼະ ພີ່ນ້ອງເນາະ. ເອົ້າເນາະ ຢູ່ທາງບ້ານສະແລວເດີ ພີ່ນ້ອງເນາະ. ມື້ນີ້ເນາະ ເຂົ້າມາແວະວຽນທາງບ້ານນ້ອງສອນລາມ ບັດເຫັນກອງກ້ວຍ ກອງຢູ່ໜ້າບ້ານ ກອງກ້ວຍເຈົ້າບໍ່ນ້ອງອັນນີ້? ເນາະ ກອງກ້ວຍອັນຊາວບ້ານເພິ່ນ ພີ່ນ້ອງເນາະ. ເອົ້າ ກ່ອນອື່ນ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ແລະກະຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ມື້ນີ້ເນາະ ຢູ່ທາງບ້ານສະແລວພີ້ແຫຼະ ພີ່ນ້ອງເນາະ. ທາງນ້ອງສອນກະເປົ່າໄຟຢູ່ປູດປູດເນາະ. ເອີຍເນາະ ມື້ນີ້ເນາະ ກະຄືທີ່ນັດໝາຍກັນໄວ້ເນາະນ້ອງຫຼ້າ. ເອົ້າ ໂດຍ. ຕິດບັງລະເບີດກ່ອນ. ຕຶ້ມ. ໂດຍ. ສະບາຍດີປ້າລຸງຢູ່. ສະບາຍດີປ້າລຸງ. ສົດໃສມື້ນີ້ເນາະ ກະພີ່ນ້ອງເນາະ. ມື້ນີ້ເນາະ ທາງນ້ອງສອນລາວກະກໍ່ໄຟຖ້າ. ໂອ້ ປູນເຫຼືອຕັ້ງກະສອບໜຶ່ງພຸ້ນນະ ພີ່ນ້ອງເນາະ. ເອົາໄວ້ເທບ່ອນກອກນ້ຳເນາະ. ອັນນີ້ກະມີບັກພິກເນາະ ໂລໜຶ່ງເນາະ ຊີ້ນໂລໜຶ່ງເນາະ. ສຳລັບຜັກນີ້ເພິ່ນຈັດໃຫ້ເນາະ ແຊ່ຕູ້ໄວ້. ອັນນີ້ຊີ້ນເພິ່ນເອົາໃຫ້ໃໝ່ເດ້ນ້ອງເອີຍ. ແຊ່ຕູ້ ແຊ່ ຂ້ອຍບໍ່ມີຕູ້. ບໍ່ ເພິ່ນແຊ່ຕູ້ເຮົາກໍເອົາອອກ. ເອີ ເຢັນເນາະ. ໂອ້ຍ. ອັນນີ້ພິກຂົ້ວບີ. ໂອ້ ໂອ້ ມີພ້ອມ ພີ້ ໂອ້ ຄົບທຸກຢ່າງ. ພິກ ແລ້ວກໍເຂົ້າຂົ້ວ. ໂອ້ ສູດລາບ ສູດຊອຍຈ້ຳກໍໄດ້ເນາະ. ເຈົ້າເຮັດກິນເປັນຢູ່ບໍ່? ຈ້ຳຊື່ໆ ກິນດິບ ປີ້ງແນ່ເນາະ. ກິນດິບບໍ່ໄດ້ເດ້. ປີ້ງແນ່ເນາະ. ປີ້ງຊຳລາກໍໄດ້. ເອີ ເອີ. ຄືພິກເກືອເປັນງົວມີບໍ່ຢູ່ເທິງເຮືອນ? ມີ. ເນາະ ເອົາ ກໍຕາມດັ່ງແມ່ເພິ່ນບອກມາວ່າ ຢາກຊື້ເນື້ອໃຫ້ນ້ອງສອນເພິ່ນ ພີ່ນ້ອງເນາະ. ໂອ້ ຊື້ມານ້ອງເພິ່ນກໍບໍ່ມີຕູ້ເຢັນ ພີ່ນ້ອງເນາະ. ເອົາບັກພິກນີ້ຫາແນວຕາກໄວ້ນ້ອງ ເພາະວ່າມັນ ມື້ວານນີ້ບໍ່ໄດ້ເອົາມາໃຫ້ເຈົ້າເນາະ ພາກັນໄປແຫ່ແຕ່ບັ້ງໄຟ ພີ່ນ້ອງ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍເນາະ. ກໍຂອບໃຈອ້າຍນຳ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງນ້ອງຫຼ້າເນາະ ເພາະວ່າທາງແມ່ເພິ່ນ ແມ່ຝັ່ງໄທ ແມ່ໃຈດີເນາະ. ໂດຍ ອຸບົນລາຊະທານີຄືເກົ່າ ຄົນເດີມ. ໂດຍ ພີ່ນ້ອງເນາະ. ໂດຍ. ໃຫ້ທາງບ່າວເຜິ້ງຊື້ຊີ້ນ ຢາກໃຫ້ນ້ອງເພິ່ນໄດ້ໂປຣຕີນແດ່ ເພິ່ນວ່າເນາະ ເພາະວ່ານ້ອງເພິ່ນເຮັດວຽກຕະຫຼອດເນາະ. ໂດຍ. ກະເງິນເຫຼືອ 200,000 ກີບ ກະຊື້ຊີ້ນ 150,000 ຊື້ພິກເນາະ. ໂດຍ. 50,000 ເນາະ. ໂດຍ. ເອົ້າ ຍ່ອຍເນາະ ລໍໄຟອັນຕິດຊິກ່ອນເນາະ. ໂດຍ. ກິນເຂົ້າເຊົ້າແລ້ວບໍ່? ຍັງ. ຍັງບໍ່ກິນເຂົ້າເຊົ້າຊ້ຳ? ໂດຍ ຍັງບໍ່ໄດ້ກິນ ບໍ່ໄດ້ເຮັດວຽກ. ອໍ ເນາະ ໂອ້ ໃຊ້ອັນຄຸ້ມຄ່າອີ່ຫຼີຊະນີ້. ມື້ໃດຄັນເຮັດວຽກຕ້ອງກິນເຂົ້າຫຼາຍໆບໍ່ນ້ອງ? ເອີ. ຈຶ່ງມີແຮງເນາະ. ໂດຍ. ບໍ່ມີວຽກກໍກິນຕົວະເນາະ ເມື່ອຍໄດ໋ເຮີ້ຍ. ຄືນນອນໃສມື້ຄືນນີ້? ນອນຢູ່ເທິງ ເຮືອນເນາະ. ເອີ ເວລາຝົນຕົກຝົນລິນນີ້ ເຮືອນມັນຮົ່ວຢູ່ບໍ່ນ້ອງ? ຮົ່ວແລ້ວ. ອໍ ຮົ່ວແຕ່ໃນບ່ອນອັນເຮືອນໃຫຍ່ນີ້ເດ້ເນາະ. ເອີ ຮົ່ວແຕ່ເຮືອນໃຫຍ່ແຫຼະ ມັນລົງມາຢູ່ນີ້ ຄະນອນກໍຍັງບໍ່ໄດ້ແຫຼະ ຄັນມັນຝົນຕົກ. ມັນຮົ່ວ ມັນຖືກຕົວນີ້. ໂດຍ ນີ້ຮົ່ວຕາມຫ້ອງນີ້ເລີຍ. ຮົ່ວໃສ່ຕົ້ນເສົາແລ້ວກໍໄຫຼລົງມານີ້ເນາະ. ໂດຍ. ເອົາແຫຼະ ອີກຈັກໜ້ອຍກ່ອນເນາະ ແລ້ວສິ້ນຕົວນີ້ຈັ່ງວ່າກັນອີກເທື່ອໜຶ່ງເນາະ. ລາວເອົາເປັນຫ້ອງນອນເລີຍພີ່ນ້ອງເນາະ. ມື້ນັ້ນລາວກໍມາໝາຍໄວ້ແຫຼະ ບໍ່ນອນເອົານີ້ລາວວ່າ ເຢັນຢູ່ເດ້ພີ່ນ້ອງເນາະ. ໂດຍ. ປ້າລຸງເພິ່ນວ່າຢາກໃຫ້ນ້ອງສອນເກັບໄມ້ເປັນທີ່ເປັນທາງເດ້ນ້ອງເອີຍ. ໂດຍ. ເນາະ ກິນເຂົ້າກິນນ້ຳກ່ອນເນາະ. ເກັບເນາະ. ກັບເອົາມ້ຽນ ມ້ຽນລະບຽບລະ ໃຫ້ເຂົາເຮັດແລ້ວກ່ອນ ຊິເຮົາຮັກສາລະ ບໍ່ໄດ້ຮັກສາອີກນັ້ນນະ. ເອີ ເຮົາ ໄປ ເຮົາຮັກສາ ຊິໄປຮັກສາກ່ອນບໍ່ນີ້? ກອງເອົາໄວ້ແບບນີ້ ນີ້ຍັງຢ້ານເຂົາຍັງບໍ່ໄດ້ແລ້ວ ຈັກໜ້ອຍເຂົາເອົາອີກໃໝ່. ເຫັນ. ໂດຍ ໂດຍ. ຂ້ອຍກໍຢາກຮັກສາຢູ່ ຂ້ອຍຄິດວ່າ ໂອ້ຍ ເຂົາຍັງເຮັດວຽກ ເຫັນ ຮັກສາຈັກໜ້ອຍກໍຄືເກົ່າຫັ້ນແຫຼະ. ໂດຍ. ຈຶ່ງຮັກສາບາດດຽວ ເບິ່ງນີ້ຍັງຫຼາຍຢູ່ ຈັກໜ້ອຍເຂົາຢາກ ບາງເທື່ອເຂົາຢາກໃຊ້ສັງກະສີຢູ່ ເຫັນ. ເຂົາອອກໃໝ່ ກໍເຮົາກໍປະບ່ອນນີ້ກ່ອນ ຈຶ່ງເກາະ ບັດຮັກສາຈຶ່ງກອງເອົາໄວ້ບັດດຽວເລີຍ ເອົາໄວ້ກອງໜຶ່ງເລີຍ. ມາເບິ່ງທາງນີ້ຢູ່ ຫາຊິພາເກັບ ເພື່ອວ່າມັນຊິໄດ້ສະອາດຂຶ້ນ. ຫຼາຍກອງຢູ່ນີ້ ຕະປູນີ້ກໍອອກໝົດ ແລ້ວກໍມ້ຽນ. ເຫັນ ນີ້ຕະປູຍັງຫຼາຍ. ຕະປູນີ້ໄມ້ນີ້ ໄມ້ແບບ ເພິ່ນເອົາມາເຮັດແບບຕີ ຕິດແບບເທພື້ນ ໂດຍ ພີ່ນ້ອງເນາະ. ໂດຍ. ໄມ້ອັນເປັນແຜ່ນນີ້ໜ້າຊິໄດ້ເກັບໄວ້ກັບໄມ້ເປັນເສັ້ນເນາະນ້ອງເນາະ. ໂດຍ. ໄມ້ເປັນເສົາເປັນຫຍັງນີ້ ໂຕໃດຍັງດີແດ່ກໍເອົາໄວ້ເຮັດເສົາບ່ອນດັງໄຟເຮືອນຄົວກໍໄດ້ເນາະ. ໂດຍ. ນີ້ສະບາຍ ເຂົາຊິຖອກ ເວລາເຂົາຢາກຊິຕາບອັນນັ້ນຕາບອັນນີ້ ເຫັນ. ໂດຍ. ຈຶ່ງແບບມັນບໍ່ໄດ້ເກະກະ ເຫັນ. ແຕ່ວ່າ ເຂົາຫາກໍສະບາຍ. ເກັບໄວ້ນີ້ກໍດີເດ້ນີ້. ໂດຍ. ດີ. ດຽວກິນເຂົ້າແລ້ວຈຶ່ງເກັບໄວ້ເນາະນ້ອງເນາະ. ໂດຍ. ເນາະ ເອົາ ທາງອັນລຸງຈັນກັບບ່າວບຸນສາລະວັນເພິ່ນກະລ່ວງໜ້າໄປຖ່າຍທຳນ້ອງມາຍກັບນ້ອງທາຍໃຫ້ປ້າໃຫ້ລຸງພີ່ນ້ອງເນາະ ອັບເດດ ໂດຍ ເລື່ອງທີ່ດິນເພິ່ນຫັ້ນລະພີ່ນ້ອງນະ. ໂດຍ. ທາງບ່າວເຜິ້ງເຄີຍຫຼ້າກໍເລີຍ ເພື່ອເປັນການບໍ່ເສຍເວລາເນາະ ກະລົງ ໂດຍ ມາທັກທາຍໂອ້ລົມນຳນ້ອງສອນກ່ອນ ມາຢ້ຽມມາຢາມພີ່ນ້ອງເນາະ. ໂດຍ. ມານັ່ງຫຼິ້ນນັ່ງແງ່ນນຳນ້ອງຊາຍ. ໂອ້ ເອົ້າ ມັນຫຍັງນີ້? ຈິງເຫຼນ ອີໂກະເດ້. ອ້າວ ມັນຕົກຢູ່ນີ້ແຫຼະ. ເອີ ຕາຍແລ້ວບໍ່ຈັກ. ບໍ່ຕາຍ. ຮະ? ບໍ່ຕາຍເດ້ ເບິ່ງຢູ່ ອ້າວ ເທອອກຢູ່ນ້ອງສອນ. ຄືຢູ່ນ້ຳໄດ້ວະ? ຈັ່ງວ່າ ເທໄປທາງໃດດູ? ຕາຍແລ້ວ. ຫຍັງ? ຕາຍອີ່ຫຼີບໍ່ຈັກ. ຕາຍແລ້ວ ເບິ່ງສະພາບ. ອຸ້ຍ ຕາຍແລ້ວ. ຕາຍບໍ່? ເອົາ ຕົກຢູ່ນີ້ນະ ຍັນ ຕົກເທິງບໍ່ໄດ້ນີ້. ໂອ້ຍ ຍັງໃສ່ໝໍ້ປີນຂຶ້ນທາງພີ່ນ້ອງເນາະ. ເລື່ອງຟືນເລື່ອງໄຟຟ້າເດ້ຊະເນາະ? ບໍ່ຮູ້. ບໍ່ຮູ້ ເພິ່ນຍັງບໍ່ໄດ້ມາດຳເນີນການໃຫ້ບໍ່? ໂດຍ. ອັນໃບອັນນັ້ນເດ້ຊະ ໃບເຊັນລາຍລັກອັກສອນຂອງເຈົ້າກັບພໍ່ບ້ານເດ້ຊະ? ບ່າວບຸນເອົາໃຫ້ແລ້ວບໍ່? ຍັງ. ຍັງເນາະ. ໂອ້ຍ ເບິ່ງຊິຖາມລອງເບິ່ງມື້ນີ້ເນາະ. ເອົ້າ ຢູ່ຍັງຢູ່ ຍັນຢູ່ຍັງບ່າວບຸນນັ້ນ. ໂດຍ ຍັງຢູ່ນຳອັນທາງບ່າວບຸນພຸ້ນແຫຼະພີ່ນ້ອງເນາະ. ລະຫວ່າງລໍຖ້າໄຟກະຊິພານ້ອງໄປເກັບໄມ້ດີກວ່າພີ່ນ້ອງເນາະ. ໂດຍ. ເກັບໄມ້ອັນນີ້ ເອົານ້ຳນີ້ຮັກສາ. ແນ່ນ້ອງສອນ. ໂດຍ. ເອົາເປັນໄມ້ແປ້ນນີ້ອອກໄປ. ໄປ. ເອົ້າ ຄົນລະໂຊນ ໄອ້ພຸ້ນ. ຊິໄວ້ຈັ່ງໃດດີ? ເອົ້າ ໂຍນ. ຂ້ອຍກະບໍ່ມີບ່ອນເອົາໄວ້ຄືກັນ ຂີ້ດິນໜ້ອຍດຽວນີ້. ໄມ້ແປ້ນນີ້ເຮົາຊິຫາໄມ້ມາ ນັ້ນນະ ຂຶ້ນກໍໄດ້ ເອົາໄວ້ແຖບນີ້ກໍໄດ້ນ້ອງມາ. ນີ້ ເອົາໄວ້ບ່ອນນີ້ ແມ່ນ ກໍໄດ້ ງາມເດ້. ເບິ່ງກ່ອນ ຕີຢູ່ເຮືອນກ່ອນ. ພໍດີແຫຼະ ໄຟອັນເປັນຖ່ານ ໃສ່ເດ້ ກ່ອນຕີ ເນາະ. ລະຫວ່າງລໍໄຟເປັນຖ່ານ ເຮົາກະເກັບໄມ້ຖ້າກໍແລ້ວກັນເນາະ. ກ້ອງປ້າລຸງເບິ່ງກ່ອນເນາະ. ອ້າວ ກໍຊິເກັບໄປໄວ້ພຸ້ນພີ່ນ້ອງເນາະ. ໄອ້ເຢີມພຸ້ນແຫຼະ ຄັນວ່າມັນແດດເຮົາບໍ່ໄຫວ ຫຼືວ່າແນວໃດ ເຮົາກໍຈັ່ງພັກເຊົາກໍໄດ້ ບໍ່ຕ້ອງຟ້າວ ບໍ່ຕ້ອງຮີບເນາະ. ໂດຍ. ເພາະວ່າວຽກເຮົາມັນຢູ່ໃນເຮືອນ. ໂດຍ. ໃຊ່ ເຮົາຕ້ອງເອົາໄມ້ລອງຂຶ້ນໜ້ອຍ. ເອົາ ຈະຕອກຕະປູໂລດ. ເຮົາຕີມີອັນດຽວບໍ່? ມີອັນດຽວ. ໂອ້ ໂອ້ ນີ້ ຕອກແບບນີ້ຊື່ເນາະ. ແມ່ນ ງໍລົງກໍໄດ້. ເພາະວ່າບໍ່ໃຫ້ ເຮົາບໍ່ຢຽບຊື່ນະ ບໍ່ໃຫ້ມີຕະປູ ເຮົາຊິຢຽບ ຍ່າງພາດມັນນີ້ຢຽບຕະປູນີ້ ເອົາຢູ່ເດ້. ໄມ້ອັນໜຶ່ງບໍ່ມີບໍ່ເດ້? ຂ້ອຍຢ້ານຢຽບຕະປູເດ້ຂ້ອຍ. ນ້ອງສອນລາວບໍ່ຢ້ານ ນ້ອງສອນຢຽບແຕ່ຕະປູງໍ. ໂອ້ ໃຜຊິບໍ່ ຢູ່ເນາະ ໃຜຊິບໍ່ຢ້ານຢຽບຕະປູວ່າ ຄືກັນນັ້ນໝົດ. ໂອ້ຍ ໄດ້ບໍ່ເນາະ? ເອີຍ ຢ້ຽມ. ເບິ່ງເດີ ເບິ່ງເດີ. ສັ້ນເນາະ ໃສ່ແຖວໜຶ່ງກໍໄດ້. ໂອ້ ໃຊ້ເດ້ ໃຊ້ງານໄດ້ອີກເດ້ໄມ້. ໂອ້ ໄມ້ຢ່າງດີເລີຍເດ້ນີ້. ດີມັນ. ເອົາເຫື່ອແຕ່ເຊົ້າແຕ່ຊ່ຽວເລີຍເນາະ. ໄປ ແລະ ໄອ້ເຢ້ຍມ ຄ້ອນກໍມີແຕ່ຄ້ອນຕອກອັນ ຕອກດິນຊື່ໆ. ນີ້ເນາະ ທອດສອງເຫຼັ້ມພຸ້ນນີ້ ຢ້ານເຈົ້າຢຽບເອງເຈົ້າ ອັນນີ້ເນາະ. ນີ້ໄມ້ກົມອັນນີ້. ດຽວເດີ ໂອ້ ຢ້ານໄດ້ຂ້ອຍຕະປູຊ້ຳ. ຟືນໄຟ ຫຼາຍແນວຫຼາຍຢ່າງ. ເບິ່ງ ເອົາໄວ້ນີ້ເນາະ ໄມ້ນີ້ໄມ້ຟືນນ້ອງເພິ່ນພີ່ນ້ອງເນາະ. ເອົາໄວ້ນີ້ຄືຊິບໍ່ຕົກເຫຍເສຍຫາຍຫຍັງດອກເນາະ. ໂດຍ. ມານີ້ ອ້າຍຊິບອກນີ້ ຕ້ອງເຮັດເປັນມອນລອງໄວ້ກ່ອນ. ເດ້ບັນໄດນີ້ ເອົາໄວ້ກາຍຂຶ້ນຫັ້ນກໍໄດ້ເດ້ນີ້. ເບິ່ງມັນຫຼຸດແລ້ວນະ ນະ ນະ. ໂອ້ຍ ມັນຫຼຸດແລ້ວ ມັນດົນແລ້ວ ຈັກປີແລ້ວມັນ. ເຊົາເດີ ດຽວນີ້. ຢຽບດ້ວຍບັດກິ້ງລົງມາເຮັດໄດ້ເນາະ. ໂດຍ. ນີ້ ໄດ້ບໍ່ເນາະ? ກອງພື້ນອີກນີ້ເນາະ. ໂອ້ ເອົາອອກດີກວ່າບັນໄດນີ້ເນາະ. ເອົາໄວ້ດັງໄຟຊະນີ້. ນີ້ກອງຈັ່ງຊີ້ ຈັ່ງຊີ້ ນີ້ແບບນີ້. ໂອ້ ເຮັດ ທາງຍາວບໍ່ເນາະ? ພໍດີຍາວແລະຫຼາຍ. ເນາະ ໄດ້ບໍ່? ໄດ້ ເບິ່ງ. ເອົາ ເຈົ້າເບິ່ງເດີ. ຮ້ອນຂະໜາດນີ້ນະ ຮ້ອນໝົກເຖົ້າ. ເອົາເນາະ ໄປເກັບໄມ້ເກັບຕອກກ່ອນພີ່ນ້ອງເນາະ. ທາງປ້າລຸງເພິ່ນກະຄອມເມັນມາຫຼາຍເນາະ ເລື່ອງເກັບກວາດໃຫ້ບ້ານຊ່ອງສະອາດຫູສະອາດຕານີ້ສຳຄັນເດ້ນ້ອງເອີຍ. ເຮົາເປັນຜູ້ຊາຍນີ້ ໂດຍ ເຮົາຕ້ອງເຮັດໃຫ້ສະອາດຕະຫຼອດເດ້. ເຮົາຢູ່ຜູ້ດຽວຊ້ຳເນາະ ທາງຕົວພໍ່ເພິ່ນກໍບໍ່ໄດ້ຄ່ອຍຢູ່ຊ້ຳ. ໄປໃສອີກຕົວພໍ່ມື້ນີ້? ໄປສວນແລ້ວ. ໄປສວນມັນ. ເຮົາຍ່າງໄປບໍ່? ຍ່າງໄປ. ໂອ້ ເອີຍ ຢ້ຽມ. ນີ້ໃຫ້ໂຍ ເອົາແບບ ບິດດິນຂຶ້ນໜ້ອຍໜຶ່ງ ພໍດີເນາະນ້ອງເນາະ. ໂດຍ ເອົາໄປພຸ້ນເລີຍ ໄປພຸ້ນເລີຍກໍໄດ້. ວາງມັນແຖວ ເຮັດໄປຊີ້ເລີຍ. ໄປຢູ່ ມັນກໍຊິໄດ້ຂຶ້ນຈາກພື້ນແດ່. ໄມ້ວິກນີ້ ຍັງເປັນເສົາອັນເຮັດເສົາກະຕ໊ອບນ້ອຍໄດ້ຢູ່ເນາະ. ຕົວນີ້ ຢ້ຽມ ອັນນີ້ ເອີຍເນາະ ລະວັງງູເດ້ ຂ້ອຍຢ້ານເດ້ ຂ້ອຍງູນີ້. ຈະຢ້ານຢູ່ບໍ່ ນ້ອງສອນ ງູ? ຢ້ານແຫຼະ ໂອ້ຍ ຄັນງູມີພິດໄຄຢູ່ດອກເນາະ. ມັນກໍຊິໄດ້ຕົກໃຈ. ໂອ້ ໂອ້ຍ ດີໆ ພີ່ນ້ອງເອີຍ ຢ້ຽມ. ສູດເບິ່ງກ່ອນພີ່ນ້ອງເນາະ ຢ້ານງູງຽວຂ້ຽວຄໍ ເກັບແມງງອດ ດຽວແມງງອດຕອດ. ຕອດນີ້ມ່ວນຫຼາຍມື້ຢູ່ເດ້ເນາະ. ດີແຫຼະ ລໍຖ້າປີ້ງຊີ້ນ. ໂດຍ. ຢ້ຽມ. ເອົາ ເຈົ້າຮັບກໍໄດ້ນ້ອງ. ເອົາ. ຢ້ານງູເດ້ຂ້ອຍ. ຮຶບ ເອົາ ຮຶບ ເອົາ ຮຶບ ເອົາ ເອົາ. ໂອ້ ບໍ່ແມ່ນໝາຄາບຊີ້ນແລ່ນແລ້ວບໍ່ຫືເນາະ? ເຮົາບໍ່ໄດ້ຫ້ອຍໄວ້ຊິໄດ້ນ້ອງສອນ. ຮຶບ ເອົາ ຮຶບ ເອົາ. ເມື່ອຍບໍ່? ເຫື່ອແຕກເລີຍ. ໂອ້ ເຈັບຫຼັງຄືກັນເດ້ນ້ອງສອນ. ຮະ ຮະ ເຮັດເລີຍ ເຮັດເລີຍ ເຮັດເລີຍ. ລາວຂໍຟືນ. ອໍ ຂໍຟືນ. ເອົາ ເອົາ ເອົາໂລດ ເອົາໂລດ. ເອົາຈັກອັນ? ເຮັດ ໃຫ້ລາວອີກບໍ່ ນ້ອງສອນ? ເອົາ ເຮັດຍຸ ມີຍຸໂລດ ມີຍຸໂລດ. ເຮັດ ເອົາອີກບໍ່? ເອົາຕົວແຫ້ງໃຫ້ລາວເດ້ນ້ອງສອນ. ແຫ້ງ ແຫ້ງແລ້ວ. ໂອເຄ ພໍ່ຕູ້ເພິ່ນຢູ່ກັບໃຜນີ້? ເນາະ ແບ່ງຟືນໃຫ້ລາວ ນ້ອງສອນກະ ຮຶບ ເພິ່ນຢູ່ແຕ່ສອງເຖົ້າເດ້ນີ້ເນາະ. ຕາມເບິ່ງເຫັນເພິ່ນບໍ່ໄດ້ຄ່ອຍໄປໃສ. ເຮັດນີ້ຍຸ ນີ້ ໄມ້ນີ້ກໍໄດ້ໃຫ້ເພິ່ນ ເຫັນເອົາ ໂອ້ຍ ເຮັດຍຸນະເນາະ. ໂອ້ຍ ແຍ່. ອ້າວ ອັນນີ້ນີ້ຕິດດີພໍ່ຕູ້ເອີຍ. ເດີພໍ່ຕູ້ເດີ. ເອົາ ຕາຍໂລດ. ຟັນຢ່າງຍາກນີ້ເດ້ ໄມ້ແກ່ນແນ່. ໃຫ້ເພິ່ນອີກບໍ່? ເອົາໃຫ້ນ້ອງສອນເລືອກໃຫ້ເອງເພິ່ນ ທາງເຮົາກໍເກັບໄວ້ຢ່າງດຽວ. ຮຶບ. ປະມຸດໂບະດາກະក្ລອງ ໂອ້ຍ ເນາະ ເກະກະນອຍອຕອລະເກະ ງະເອົາຍຸໜຶ່ງ. ຮຶບ ເປັນໃດນ້ອງຊາຍ ມື້ວານນີ້? ມ່ວນບໍ່ ໄປຫຼິ້ນບຸນບັ້ງໄຟຄັ້ງແລກ? ມ່ວນແຫຼະ. ໃຫ້ເຂົ້າໄປມັດບັ້ງໄຟ ນ້ອງເພິ່ນຢາກເຂີນຢາກອາຍເດ້ພີ່ນ້ອງເນາະ. ໂອ້ຍ ບໍ່ເຄີຍຈູດ ເຂີນເດ້. ເນາະ ຫາກະຈູດປີນີ້ ເຮົາບໍ່ຕ້ອງ ຄັ້ງແລກເລີຍໄດ໋ ຊິໄດ້ຈູດບັ້ງໄຟນະ. ເຮົາບໍ່ຕ້ອງເຂີນຕ້ອງອາຍແມ ເຮົາຕ້ອງເກັບກ່ຽວປະ ສົບການ. ເຂີນຜູ້ສາວຫຼາຍບໍ່ ວ່າຈູດເຮົາເບິ່ງ ຈູດເຮົາເບິ່ງ ເຮົາເບິ່ງບັ້ງໄຟອີກ. ເວົ້າເຂີນຜູ້ສາວ ເຮົາບັດຈູດບັ້ງໄຟ ບັດຜູ້ສາວບັດເບິ່ງເຮົາ. ເພາະວ່າຄົນມາຮ່ວມບຸນຮ່ວມງານເນາະ ຄົນກໍຍ່ອມຫຼາຍພີ່ນ້ອງເນາະ. ໂດຍ. ໂອ້ ບັ້ງໄຟເຈົ້າຂຶ້ນງາມເດ້ນ້ອງຊອນເດ້. ຂຶ້ນງາມ ບັ້ງໄຟອ້າຍຍັງບໍ່ສ່ຳບັ້ງໄຟເຈົ້າ. ໂອ້ຍ ມັນບໍ່ໄດ້ງາມປານ. ເພິ່ນເອີ້ນບໍ່ນ້ອງຊອນ ເພິ່ນເອີ້ນເຈົ້າບໍ່? ແຕ່ນໍໂຣມືຊ່ວຍ ແຕ່ນໍໂຣມື ແຕ່ນໍໂຣມື ແຕ່. ຮຶບ ຮຶບ. ເມື່ອຍຄືກັນເດ້ເນາະນ້ອງຊອນ. ເມື່ອຍແຫຼະ. ຮ້ອນ ຮ້ອນໝົກເທົາ ໝົກເທົາຂະໜາດເລີຍພີ່ນ້ອງເນາະ. ເອົາ ດັງໄຟ. ເບິ່ງເດ້ ເອົາ ອົບ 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 ໂອ້ ເອົາ ຕອກໄມ້ນີ້ ນີ້ ໄມ້ທີ່ອ້າຍ ນີ້ ຢ້ຽມ. ໂອ້ ເພິດອັນນີ້ ນີ້ ເອົາມືອອກກ່ອນ. ເອີບ ຮ້ອນ ຮ້ອນ ເອົ້າ ມີສອງອັນໄດ້ໄມ້ ໃສ່ລະອັນໜຶ່ງ. ໂອ້ຍ ລືມຕອກນີ້ເນາະ. ຮະ? ລືມຕອກນີ້ເນາະ. ຮະ? ເກືອບແລ້ວ. ເອົານີ້ ພໍດີແລ້ວບາດ ສອງອັນນະ ຂັບຈຶກໂລດ. ຮ້ອນຂະໜາດພີ່ນ້ອງເນາະ. ເອີ ຢູ່ ຕ້ອງແບບນີ້ ເອີ ເອີ ມັນຈຶ່ງບໍ່ໄດ້ຖະໄຫຼມາ. ເອີ ຢ້ຽມ. ໂອ້ ຫຼາຍເຕີບຢູ່ເດ້ເນາະ. ໂອ້ ຮຶບ ຍອດເລີຍແຫຼະນີ້ ໂຕໜຶ່ງພຸ້ນແຫຼະນີ້. ພາໂດ ຮຶບ. ໂອ້ຍ ໝົດ ຢ່າເດີ ມົດກິນມືເດີ. ໂອ້ ຄ່ອຍໆເກັບໄປ ມັນກະແປນເອງມັນ. ອໍ ແມ່ນໂທລະສັບຕັດແລ້ວບໍ່? ຮ້ອນ ພູມສູງເດ້ນີ້. ຕັດແລ້ວຈັກ. ອໍ ຍັງຢູ່ພີ່ນ້ອງເນາະ. ເອົາ ໂທລະສັບເຂົ້າຮົ່ມຈັກໜ້ອຍກ່ອນ. ຮ້ອນຂະໜາດເລີຍ. ຮ້ອນໝົກເທົາຄັກອີ່ຫຼີນີ້. ເອົາລ້ຽງໄວ້ຕົວລຸ່ມອີກໄດ້ເນາະ ຊອນນີ້ ຢ້ານມັນລົ້ມນະ. ໂດຍ ເດັກນ້ອຍມາຫຼິ້ນ. ເດ້ ທາງຕູ້ພໍ່ເພິ່ນມາແລ້ວນີ້. ເອີ ເນາະ ໂອ້ຍ ໂອ້ ເບິ່ງເດີ ເອົາ ຂາເດີ. ເອົາ ໂອ້ຍ ເຊຍວ່າເຊັດລະງ່ອງອັນນີ້ ຊອນ. ຫຶ? ອີໂກ້. ເອີ ເອີຍ ຢູ່ຊື່ມັນຕາຍ ຄືມັນຕາຍໝົດເນາະ. ໄປເຄາະຄ້ອນທັບເພິ່ນເນາະ ຟືນຈັນທັບເພິ່ນ. ປາດ ເຫື່ອໄຫຼແຮງ. ໂອ້ຍ ຈົກກໍໄດ້. ເຫື່ອໄຫຼໄຂ່ຍ້ອຍ. ໂອ້ ຕາຍເລີຍເນາະ. ດຽວຈັບຂຶ້ນມາ ເອົາ ຍັດ ຍັດ. ເກັບແມງເງາະ ແມວໄມ້ຂຽວ. ຫັ້ນແຫຼະ ພັກຜ່ອນກ່ອນ ແດດແຮງ ຮ້ອນ. ເປັນໄມ້ຍາວໄວ້ເກັບໄວ້ທາງໜຶ່ງເລີຍເນາະ ອັນນີ້ເກັບຟືນ ເກັບໃບຍາວນີ້ພໍໃຊ້ວຽກໄດ້ກະເອົາທອດໄວ້ທາງໃໝ່ເນາະ. ໂອເຄ ເປັນລະບຽບຮຽບຮ້ອຍເນາະ ອັນນັ້ນກະຍັງເຫຼືອແຕ່ໄມ້ທ່ອນຍາວເລັກນ້ອຍເນາະ. ເບິ່ງເດີ ເບິ່ງເດີ ຢ້ຽມ ຢ້ານມັນເຈື່ອນລົງເດ້ຂ້ອຍນີ້. ບໍ່ດອກ ແໜ້ນ ໂອເຄເນາະ ນີ້ພໍກ່ອນບາດນີ້ເນາະ ເດີ ເບິ່ງເດີ ລອງໄດ ເຈື່ອນໄດ. ພໍດີແລ້ວບາດ ຕຳໝ່ຳຢູ່ແລ້ວນ້ອງສອນເອີຍ ບາດນີ້ ເຂົາວ່າມັນຫົກມັນຫຍັງກະເກັບທີລະເລັກທີລະໜ້ອຍເນາະ. ຫຼືກະຊັ້ນກະຕອກໄມ້ຊິຍາວຂຶ້ນນີ້ປຶບ ປະມານພຽງນີ້ກະເອົາກອງຂຶ້ນກະໄດ້. ໂດຍ. ແຕ່ວ່າສ່ຳນີ້ກອງຫຼາຍກອງກະໄດ້ ເພາະຢ້ານມັນເຈື່ອນທັບແຂ້ງທັບຂາເດັກນ້ອຍເວລາເພິ່ນມາຫຼິ້ນເນາະ. ໂດຍ. ອັນນີ້ເອົາ ກິນເຂົ້າກິນນ້ຳກ່ອນພີ່ນ້ອງເນາະ ຈັ່ງມາຈັດການອີກເນາະ. ສັງກະສີເກົ່ານີ້ອອກໄປເຮັດເຕົາຄັນຊີເສົາ ເຮັດກະທູບນ້ອຍໆເນາະ. ໂດຍ. ເຮັດບ່ອນດັງໄຟກະໄດ້ເນາະ. ໂດຍ. ສັງກະສີເກົ່ານີ້ ເດ້ ຖ່ານກະພໍດີເປັນໄຟພີ່ນ້ອງເນາະ ພໍດີເປັນຖ່ານ. ປ້າໂທ້ ຮ້ອນ ກະເຕົາ ກະເຕົາລຶ ກະເຕົາລຶນີ້ແປວ່າຮ້ອນຫຼາຍພີ່ນ້ອງເນາະ ແມ່ນບໍ່ນ້ອງສອນ? ເອີ ຮ້ອນ. ຖ້າວ່າອັນສະແງດ ສະແງດລຶນີ້ໜາວເນາະ. ເອົ້າເນາະ ພາກັນລ້າງໜ້າລ້າງຕາກ່ອນພີ່ນ້ອງເນາະ. ສຳລັບຄລິບນີ້ກະຂໍຕົວລາລົງແລ້ວພີ່ນ້ອງເນາະ. ໂດຍ ສະບາຍດີປ້າລຸງ ເນາະ. ໂດຍ. ໂດຍເນາະ ເອົ້າ ຈັ່ງໃດກະແລ້ວແຕ່ພີ່ນ້ອງເນາະ ຝາກເປັນກຳລັງແຮງເຊຍແຮງໃຈໃຫ້ນ້ອງສອນໄດ້ຫຼັງຄາບ້ານໄວໆເດີພີ່ນ້ອງເນາະ. ໂດຍ. ເອົ້າ ຄືຊິເປັນລອບໜ້າລອບໃນພຸ້ນແຫຼະເນາະ ນ້ອງສອນເນາະ. ໂດຍ. ເພາະວ່າລອບນີ້ເນາະ ກະຟັງເບິ່ງອີ່ມອື່ນມື້ນີ້ ທາງພວກອ້າຍກະຊິພາກັນກັບຫັ້ນນະ. ໂດຍ. ມ້າງລົງມາຢ້ານເຈົ້າບໍ່ມີບ່ອນຢູ່ເດ້ກັບຕູ້ພໍ່ເນາະ. ໂດຍ. ຕ້ອງມາລອບໜ້າ ຕ້ອງມ້າງປຸບ ແລ້ວກະມຸງແລ້ວເລີຍນະພີ່ນ້ອງເນາະ. ໂດຍ. ເພາະວ່າຊ່ວງນີ້ກະໜ້າຝົນ ເຮົາໄວ້ວາງໃຈຫຍັງກະບໍ່ໄດ້ພີ່ນ້ອງເນາະ. ເອົ້າ ເວົ້າກັນຫຼາຍຢ່າກັນຫ່າງ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເຈົ້າ.